ພໍ່ແມ່ພີ່ນ້ອງ ເບິ່ງດູ ໄຊນູຢູ່ນອກມັນກໍຫຼາຍເດີ ເທິງພູແຮງຫຼາຍ. ພຸ້ນແຫຼະ ຂ້າມພູໜ່ວຍນັ້ນມາ ລົງມາຂຶ້ນພູໜ່ວຍນີ້ຈັ່ງຮອດ. ມານີ້ມາໄກໆ ອັນນີ້ຢູ່ອາເມລິກາເລີຍ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍເປັນຟາມນັ້ນເພິ່ນເນາະ ຟາມລ້ຽງເປັດລ້ຽງຫ່ານເພິ່ນ ລ້ຽງເປັດລ້ຽງໄກ່ ເພິ່ນກວດມາພຸ້ນນະ ສູງພຽງແອວແລ້ວໝ່ອງນີ້ນີ້ ເພິ່ນກວດມາ. ສະໂນຕົກແຮງຢູ່ພີ້ ມືດຕຶບ. ເບິ່ງເດີ ໂຕກວາງເພິ່ນ ໂຕນັ້ນ ເປັດເພິ່ນຊິເຫັນບໍ່ນີ້? ໂອ້ ເປັດເພິ່ນເຂົ້າຢູ່ໃນຄອກເບິດ ບໍ່ເຫັນຊ້ຳນະ. ຕູບເພິ່ນເທິງເພິ່ນ ຫົວສະໂນມັນກໍຫຼາຍ ເປັນກ້ອນເປັນກ້ອນ. ໂຕໝາມັນໄປໃສແລ້ວ ໂຕໝານີ້ ມັນໄປລີ້ຢູ່ໃນພຸ້ນ ມັນເຢັນ ມັນບໍ່ອອກມາຊ້ຳ. ເດ້ ໄກ່ງວງມັນຫາກິນ ມັນກິນຢູ່ ອັນໄກ່ງວງມັນອອກມາກິນອັນນັ້ນ ອອກມາກິນສະໂນ. ໂອ້ ມັນຊິໄປໄດ້ບາດນີ້ນີ້ ມັນຊິບໍ່ຕົກ ມັນຊິບໍ່ຕົກຂຸມບໍ່ນີ້ນະ ສະໂນ. ໂອ້ ມັນກໍຫຼາຍ ພີ່ນ້ອງເອີຍ. ນີ້ ໂອ້ ໄກ່ງວງມັນແລ່ນອອກມາຫຼິ້ນ ມັນແລ່ນມາຫາແລ້ວ ມັນວ່າມັນຊິໄດ້ກິນອາຫານ ແລ່ນອອກມາຫາແລ້ວນະ ໄກ່ງວງ. ມີຄອກເປັດຄອກໄກ່ຢູ່ນອກພຸ້ນນະ ເພິ່ນເຮັດ. ໂອ້ ສະບາຍເດ້ ເພິ່ນເຮັດຢູ່ນອກພຸ້ນນະ ມີຄອກເປັດຄອກໄກ່ ເພິ່ນກິນສະບາຍ. ອັນນີ້ກໍ ໂອ້ ນະ ໂອ້ ເກືອບຫຼາຍເຕີບ. Hello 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 turkey turkey hi turkey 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 hi turkey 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 hello. ນີ້ນະ ໂຕໄກ່ງວງໂຕບັກໃຫຍ່ພຸ້ນນະ. ໂອ້ ຮ້ອງແກັບໆໆໆ ສຽງເພິ່ນຮ້ອງ ຮ້ອງແກັບໆໆໆ. ໄກ່ງວງໂຕບັກໃຫຍ່ນະ ມີໄກ່ງວງ ມີໄກ່ ມີເປັດ ໄກ່ງວງໂຕບັກໃຫຍ່. ມັນດູສະໂນຢູ່ນອກມັນກໍຫຼາຍພຸ້ນນະ ສະໂນນີ້ຫຼາຍແທ້ຫຼາຍວ່າພຸ້ນນະ. ພູມັນກໍສູງພຸ້ນນະ ພຸ້ນແຫຼະ ຂ້າມພູໜ່ວຍນັ້ນພຸ້ນແຫຼະ ຂີ່ຂ້າມພູໜ່ວຍນັ້ນລົງມາພູນີ້ ມາຂຶ້ນຢູ່ພູໜ່ວຍນີ້ ເພິ່ນຢູ່ເທິງພູພຸ້ນນະ. ທົ່ງໄຮ່ທົ່ງນາເພິ່ນບັກກວ້າງໆ ສະໂນຕົກລົງມາຈັ່ງຊີ້ກະຖົມໝົດແຫຼະ. ນັ້ນ ໂຕກະຕ່າຍກະມີ ພໍ່ແມ່ພີ່ນ້ອງເອີຍ ໂຕກະຕ່າຍກະມີເດີນະ. ໄກ່ງວງເພິ່ນກະຫຼາຍ ມາຄ່ຳມາ ມັນເຂົ້າມາຢູ່ເຮືອນນີ້ ມາຄ່ຳມາ. ອັນນີ້ມັນບໍ່ແຈ້ງ ແຈ້ງມາກໍອອກມາຫາກິນຈັ່ງຊີ້. ໂຕກະຕ່າຍກະແລ່ນດອກແດກດອກແດກນັ້ນເດ້. ໂຕກະຕ່າຍກະໜາວເດ້ ມັນຊິອອກໄປໃສນີ້? ຫັ້ນ ເພິ່ນຊິອອກໄປໃສໂຕກະຕ່າຍນັ້ນ ນັ້ນ ເພິ່ນຢືນຂຶ້ນ ຢືນຂຶ້ນຊອກທາງອອກໄປ. ພຸ້ນນະ ໂອ້ ຂີ່ລົດມານີ້ຊົ່ວໂມງປາຍ ຂ້າມພູນັ້ນມາຈັ່ງຮອດພີ້ ພໍ່ແມ່ພີ່ນ້ອງເອີຍ ຊົ່ວໂມງປາຍຂີ່ລົດມາພຸ້ນນະ. ແລ້ວກະຄ່ຳກາງຄືນນີ້ໂຕກວາງໂຕຫຍັງອອກມາກິນຫຍ້າກິນຫຍັງໃນທີ່ນີ້ນີ້ ກິນສະໂນສັກຫຍັງນະ. ນັ້ນກະທາງດ່ວນເພິ່ນບໍ ທາງ ໂອ້ ເຂົາເຈົ້າຂັບລົດມາໄວ. ອັນນັ້ນກະທົ່ງນາທົ່ງໄຮ່ເພິ່ນກະກວ້າງ ໂອ້ ສະອອນ ສະອອນທົ່ງນາ ສະອອນທົ່ງເພິ່ນພຸ້ນນະ. ມາຖ່າຍເບິ່ງເປັດເບິ່ງຊີ້ແຫຼະ ເບິ່ງເປັດເບິ່ງໄກ່ ເບິ່ງໄກ່ງວງໂຕບັກໃຫຍ່ພຸ້ນນະ ໄກ່ງວງໃຫຍ່ແທ້ໃຫຍ່ກວ່າໂຕໄກ່ງວງນີ້. ມີຕົ້ນໄມ້ຕົ້ນໜຶ່ງມັນກະດອນກອກຊອກ ໃບມັນດົນເບິດ. ມາຕົ້ນນີ້ກະ ໂອ້ ຕົ້ນນີ້ໃບກະດົນເບິດ ເຫັນບໍ່? ຕົ້ນນີ້ ອັນນີ້ກະເພິ່ນເຮັດຕູບຂຶ້ນນອນກະໄດ້ເດ້ນີ້ ນອນໄດ້ໝ່ອງສອງຫ້ອງນອນເດ້ນີ້ ເພິ່ນເຮັດນີ້ນະ ເຮັດແໜ້ນໜາດີເດ້ ເພາະຄັນໄດ້ຂຶ້ນມັນຊັນ ຂຶ້ນໄປນີ້ກະໄດ້. ໄກ່ງວງ ນ້ອງ ໄກ່ງວງເຮົາ ສຽງເພິ່ນຮ້ອງມັນເຂົ້າໃຈເດ້ ເພິ່ນເວົ້ານີ້. ອຶບ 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 ຕຶດ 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 ຕຶດ. ໂອ້ ມາເບິ່ງໄກ່ງວງແລ້ວ ພໍ່ແມ່ພີ່ນ້ອງເອີຍ ມາດູນະ ໄກ່ງວງ ມີໄກ່ງວງ ມີເປັດ ມີໄກ່ພຸ້ນນະ. ບັດຍາມແລງມາເພິ່ນເຂົ້າມາຢູ່ໃນເຮືອນພີ້ ເຫັນບໍ່? ເພິ່ນກໍມາປ້ອງເຂົາແຫຼະ ຄັນປະຈັ່ງຊີ້ນີ້ມັນ ຮົ້ວມັນຫ່າງໂພດ ເປັນໝານິນໝາໃນ ມັນມາລັກກິນ ມັນລັກກັດລັກຫຍັງມັນ. ຫຼາຍໂຕເຕີບ. ໂຕໃດມັນໜາວມັນກໍບໍ່ອອກມາ ເຫັນບໍ່? ມັນກໍຢູ່ໃນພຸ້ນ ຢູ່ໃນເຮືອນພຸ້ນ. ໂຕໃດນັ້ນມັນກໍອອກມາເດ້ ໂຕໃດບໍ່ໜາວພຸ້ນນະ. ພຸ້ນແຫຼະ ຂວ້າມພູທຸນຫ້ວຍນັ້ນພຸ້ນແຫຼະ ຂວ້າມມາພີ້ ມາເທິງພູໜ່ວຍນີ້. ນີ້ ໂຕກະຕ່າຍກໍມີ ໂຕໄກ່ງວງ ໂຕເປັດ ໂຕໄກ່ນີ້ ໂຕໄກ່ຍ່າງລັອກຕອກລັອກຕອກຢູ່ຫັ້ນ. ມັນດູສະໂນນີ້ມັນກໍຫຼາຍພຸ້ນພີ່ນ້ອງ ຢູ່ນອກພຸ້ນນະ ສະໂນ. ໂອ້ ຫຼາຍແທ້ຫຼາຍວ່າ ພຽງຫົວເຂົ່າສະໂນຢູ່ພີ້ນະ. ຢູ່ບ້ານເຮົາພຽງແຕ່ຫຼັງຕີນຢູ່ ບໍ່ຫຼາຍຄືຢູ່ພີ້. ໄກພຸ້ນ ຂີ່ລົດມາພຸ້ນແຫຼະ ຂວ້າມພູໜ່ວຍນັ້ນມາ ລົງພູມາ ມາຂຶ້ນພູໜ່ວຍນີ້ຈັ່ງຮອດພີ້. ເພິ່ນກໍຢູ່ເທິງພູພີ້ແຫຼະ ເທິງພູເທິງຄ້ອຍ. ຄັນຍາມສະໂນນີ້ ແມ່ນແບບ ບໍ່ແມ່ນໂຟວິວນີ້ ຂຶ້ນພູບໍ່ໄດ້ແຫຼະ ຂຶ້ນພູໜ່ວຍນີ້ຊິບໍ່ໄດ້. ຄັນຜູ້ໃດມີໂຟວິວ ມີໂຟວິນນີ້ ຍັງຂຶ້ນພູຂວ້າມມາພີ້ໄດ້. ໂອ້ ໂຕກະຕ່າຍໂຕດຽວແລ່ນຕ້ອງໆຕ້ອຍຢູ່ ໂຕອື່ນຈັກໄປໃສເບິດນີ້ ບໍ່ເຫັນ. ນີ້ຮ້ອງແກັບໆໆໆ ຮ້ອງແກັບໆໆໆ. ນັ້ນ ສຽງມັນຮ້ອງຫັ້ນບໍ່? ນັ້ນ ຮ້ອງ ໂຕຜູ້ເພິ່ນຮ້ອງ. ໂອ້ ໂຕເປັດເຕັມຢູ່ພຸ້ນໝົດ ໂຕເປັດເຕັມຢູ່ພຸ້ນ ພີ່ນ້ອງເອີຍ. ໂອ້ຍ ໜາວໆໆໆ ສົບມືກໍບໍ່ໃສ່ອັນນີ້ ຍ່າງມາຖ່າຍໂຕເປັດໂຕໄກ່ໃຫ້ເບິ່ງ ນ້ອງເອີຍ. ໂອ້ຍ ຂວ້າມສັນພູ ພູໜ່ວຍນັ້ນ ລົງພູໜ່ວຍນີ້ ມາຂຶ້ນພູໜ່ວຍນີ້ຈຶ່ງມາໄດ້. ພວກຫຼາຍໂຟວິນ ໂຟວິວ ບ້ານນ້ອງຮ້ອງໂຟວິນເນາະ ໂຟວິນຈຶ່ງມາໄດ້. ຄັນບໍ່ແມ່ນໂຟວິນນີ້ຂຶ້ນມາບໍ່ໄດ້ແຫຼະ ຂຶ້ນເທິງພູນີ້ບໍ່ໄດ້ ຍາມສະໂນມັນມື່ນ ພີ່ນ້ອງເອີຍ. ຄັນຖືກເຂົາເຈົ້າກວດ ໂອເຄ ເຂົາເຈົ້າບໍ່ກວດກໍມື່ນແຫຼະ ມາບໍ່ໄດ້. ກະຊິເຂົ້າໄປສາກ່ອນ ບາດນີ້ໜາວແລ້ວ ເວົ້າຫຼາຍຄັ້ງກໍໄຕແຂງແລ້ວນີ້ ພີ່ນ້ອງເອີຍ ເວົ້າບໍ່ໄດ້ແລ້ວ. ບາຍບາຍ. ເພິ່ນຮ້ອງມາກິນອັນນະ ລາບຊອຍແສ່ນຳເພິ່ນນະ ເພິ່ນໄດ້ໂຕກວາງໂຕພານວ່າຊັ້ນຊະ ຮ້ອງມາກິນລາບຊອຍແສ່ນຳເພິ່ນ. ມື້ກ່ອນນັ້ນກໍກິນລາບໄກ່ງວງເລີຍເນາະ ອົບໄກ່ງວງເດ້ ໄກ່ງວງແມ່ນໄກ່ງວງໂຕນີ້ແຫຼະ ພີ່ນ້ອງເອີຍ ໄກ່ງວງຊື້ຕະຫຼາດເດ້. ອັນນີ້ໄກ່ງວງສົດນີ້ ໄກ່ງວງສົດນີ້ ສ່ຳມື້ພຸ້ນເດ້ ຊິມາຂໍເພິ່ນກິນກ້ອຍກັນຈັກໂຕ ຈັກໂຕຈັກໃດ. ຈັກເພິ່ນຂາຍໂຕໜຶ່ງເທົ່າໃດ ໄກ່ງວງນີ້. ໂຕເປັດນີ້ເພິ່ນຊິຂາຍໂຕໜຶ່ງ 40 ບໍ່ ເພິ່ນວ່າຊັ້ນລະ. ມື້ໜ້າຊິມາຊື້ໄປລາບເລືອດເປັດແຊບໆກິນລອງເບິ່ງກ່ອນ. ເທົ່ານັ້ນແຫຼະ ບາຍບາຍ ບາດນີ້ໄປສາກ່ອນ ບາດນີ້ລາລົງສາກ່ອນ. ຖ້າສະໂນເບິ່ງພຸ້ນ ໂອ້ຍ ສະໂນ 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 ຫຼາຍແທ້ຫຼາຍວ່າ. ເຢັນໆ ເພິ່ນພີ່ນ້ອງ ບໍ່ໄດ້ມັກແຊເວຍ ໄປແຊເວຍນີ້ເຢັນວ່າຫຍັງນີ້. ບາຍບາຍ see ya ໄປກ່ອນບາດນີ້ ບາຍເທີກີ້. ເຢ້ ພວກກີ້ບາຍແລ້ວບາດນີ້. ຖ່າຍໄກ່ງວງ ຖ່າຍໄກ່ງວງ ມັນເຢັນ. ໄກ່ງວງສອງໂຕ ສາມໂຕ. ເຂົ້າໄປກ່ອນບາດນີ້ ມັນເປັນ ໂອ້ຍ ເກືອບລົ້ມ ເກືອບລົ້ມ ບໍ່ເຫັນທາງຍ່າງ. ສະໂນ ບຸກສະໂນເຂົ້າມາ ບຸກສະໂນເຂົ້າມາ. ມັນລຸສະໂນນີ້ ຄົນນ້ອຍ ຂາວຈັ້ວະແບບໄອສ໌ ແບບອັນນັ້ນ ຫຍັງເກາະ ແບບດິນຊາຍບ້ານເຮົາເນາະ ແບບດິນຊາຍດິນຫຍັງ ສະໂນສະນີ. ມັນໂນ່ນນີ້ໂອນຕົ້ນຊາເພິ່ນໄປຜູກໄວ້ພຸ້ນ ໄວ້ໃຫ້ລູກໃຫ້ຫຼານເພິ່ນຫຼິ້ນ. ນູ່ນ ບັກກູເຂົານະ ເອົາໂຊຟາມານັ່ງ ມານັ່ງ. ໂອ້ ວ່າຊິມານອນຢູ່ຕູບນ້ອຍມື້ແລງນີ້ນະ ຊິມານອນຕູບນ້ອຍ ເທິງຕູບນ້ອຍເພິ່ນເຮັດຕູບ ຕູບອັນຈອບຍິງ ໂຕໝາໂຕຫຍັງເພິ່ນມາກັດອັນນັ້ນ ໂຕໝາໂຕຫຍັງມາກັດອັນນັ້ນ ອັນວ່າຈະກັດເປັດກັດຫ່ານເພິ່ນ. ເຂົ້າໄປກ່ອນບາດນີ້ ໂອ້ຍ ເຢັນ. ນີ້ກໍຟາມເພິ່ນລ້ຽງໄກ່ຫັ້ນເດ້ ລ້ຽງໄກ່ລ້ຽງເປັດເພິ່ນຫັ້ນເດ້. ອັນຕູບເຂົານອນຕອນກາງຄືນ. ນີ້ຄືເຮືອນເພິ່ນ ຕົນເຫັນບໍ່? ເຮືອນເພິ່ນຢູ່ພີ້ ກໍຍ່າງມາພີ້ ມາລ້ຽງໄກ່ກໍບໍ່ໄກປານໃດ ກໍບໍ່ໄກ. ຝົນຕົກກໍປຽກໜຶ່ງນະ ຄັນຝົນຕົກແຮງຫວາ. ເທົ່ານັ້ນແຫຼະ see ya ໄປສາກ່ອນບາດນີ້. ໂອ້ ພຸ້ນນະ ຫຼັງຄາສະໂນໝົກຫຼາຍ. ໂອ້ ມັນຊິບໍ່ຫັກກວ່ານີ້ ບໍ່ສ່ວນລົງນີ້ ມັນໜັກ ມັນຫັກບຸ້ມລົງນີ້ ອັນຕະລາຍນີ້ນະ. ເທິງພູເທິງນັ້ນ ຂວ້າມພູນັ້ນນະ ພຸ້ນແຫຼະມາ ຂວ້າມພູນັ້ນມາ ລົງພູມາ ຂຶ້ນມາຄ້ອຍຕົວນີ້ ຈັ່ງມາຮອດເຮືອນເພິ່ນ. ອັນນີ້ມັນແມ່ນອີ່ຫຍັງນີ້? ອັນນີ້ສາຍໄຟເດ້ນີ້ ສາຍໄຟເພິ່ນດຶງມາເທິງພີ້ ດຶງຂວ້າມມານີ້ ເພິ່ນບໍ່ເອົາໃສ່ຫຼັກ ບໍ່ເອົາໃສ່ຫຼັກໄວ້ ບໍ່ເອົາໃສ່ຫຼັກ. ໂອ້ ເຮືອນນັ້ນກໍສະໂນເຕັມ ເຫັນບໍ່? ພີ່ນ້ອງ ໄປສາກ່ອນບັດນີ້ ມື້ໜ້າເມືອງຊະນູໃໝ່ເນາະ ສາຍເມືອງໃໝ່ ບາຍບາຍ.